ເວລາເສຍຊີວິດ ເປັນຫຍັງຈຶ່ງເລືອກວັນໃນການສົ່ງສະການ? ຄວາມຈິງແລ້ວ ເລື່ອງວັນ ເລື່ອງຂຶ້ນ ເລື່ອງແຮມ ເລື່ອງມື້ດັບ ຫຼື ຜີຂ້າມເດືອນ ບໍ່ມີບັນຫາ ໄດ້ເບິດ. ບໍ່ເວົ້າວັນຈັນ ວັນຄານ ວັນພຸດ ໄໝ້ຄືເກົ່າ. ແຕ່ວ່າເຮົາຫາກຖືມາເປັນຮີດແລ້ວ ມັນໂລດຍາກ. ພຸດຕົກບ້ານ ພະຫັດຕົກປ່າ ໃຜເວົ້າ ກໍເວົ້າໃໝ່ນີ້ ວັນໃດກໍຕົກປ່າໄດ້ ວ່າຊິເປັນຫຍັງ? ຄົນເວົ້າເອົາ. ໂອ້ຍ ອາດຕະມາ ເລື່ອງຮີດອັນນີ້ ອາດຕະມາຝືນມາຫຼາຍບ່ອນແລ້ວ ຊິເວົ້າໃຫ້ຟັງໜ້ອຍໜຶ່ງເນາະ. ມີຜີຄົນຕາຍມີແຮງ ຕາຍແລ້ວບໍ່ໃຫ້ຈູດ ຕາຍມີແຮງຕ້ອງຝັງ. ພັດໄປຊື້ໂລງມາ ພີ່ນ້ອງເຂົາຢາກຈູດ ອາດຕະມາກໍຈູດໂລດ. ມາປຶກສາອາດຕະມາ ຕາຍມີແຮງກໍຈູດໄດ້ບໍ່ຍາ? ຈູດໂລດ. ຄັນມັນບໍ່ໄໝ້ ອາດຕະມາຊິຈູດຊ່ອຍນະ ຊິໄປນັ່ງເບິ່ງວ່າຜີມັນຊິລຸກຂຶ້ນມາບໍ່ນະ. ກະຈູດ ຈູດແລ້ວພັດບໍ່ໃຫ້ແຈກ ຕາຍມີແຮງ 3 ປີຈັ່ງແຈກ. ຊຸມເຈົ້າຊິເຊື່ອຍາທ່ານ ຫຼື ຊິເຊື່ອຊຸມນັ້ນ? ຄັນເຊື່ອຜູ້ເຖົ້າຊຸມນັ້ນ ກະມົນຊຸມຜູ້ເຖົ້ານັ້ນໄປສູດຕົວະ. ຄັນເຊື່ອຍາທ່ານແລ້ວກະເຮັດບຸນ ມາບໍ່ມາກະຢ່າເຂົາ. ຊຸມນັ້ນ ຄັນເຂົາຢ້ານກະໄດ້ວ່າ ຕົກລົງເຮັດ. ພີ່ນ້ອງລາວຢູ່ສາລະວັນພຸ້ນເດ້. ຂ້ານ້ອຍບໍ່ແຈບໃຈແລ້ວ ບໍ່ໄດ້ແຈກເຂົ້າແຈກນ້ຳໃຫ້ລູກຂ້ານ້ອຍ. ຕາຍກໍບໍ່ໄດ້ກິນເຂົ້າແຈກນຳບ້ານນຳເມືອງເພິ່ນ. ໂອ້ຍ ບໍ່ຄັກແຫຼະ. ແຈກ ມົນຂຶ້ນເຮືອນ ບໍ່ໃຫ້ເອົາເຂົ້າເຮືອນອີກບາດນີ້. ຕັ້ງກອງບຸນຢູ່ນອກ ກາງເຕັນຢູ່ກາງເດີ່ນ. ປາດ 3 ໂມງຮ້ອນ ມາຫາຮ້ອນໄປສູ່ມຸງຄຸນ ເຫື່ອໄຫຼໄຂ່ແຕກຍາຄູ. ເອົ້າ ຄືບໍ່ເອົາເຂົ້າໃນເຮືອນ? ບໍ່ແລ້ວ ເຮືອນບໍ່ທັນໄດ້ຂຶ້ນ. ເຮືອນແລ້ວລະບໍ່? ແລ້ວແລ້ວ ອັບປະຕູຢູ່ຫັ້ນ ຫຼັງໃໝ່ໆ. ເອົາ ເປັນຫຍັງບໍ່ຂຶ້ນ? ບໍ່ທັນໄດ້ທຳພິທີ. ຍາທ່ານວ່າຂຶ້ນເລີຍ ເອົາບຸນຂຶ້ນເຮືອນໃໝ່ ຕັ້ງແຈກພ້ອມໄດ້ສອງຢ່າງພ້ອມກັນ. ຊິມາໃຫ້ຍາຄູນັ່ງຕາກແດດຮ້ອນຢູ່ນີ້ພໍແຮງ ເຮືອນມີເປັນຫຍັງບໍ່ເຂົ້າ? ໄຟຟ້າອັນປະປາເຂົ້າໝົດແຫຼະ. ໄປຍ້າຍບ່ອນ ສັ່ງຫາມກອງບຸນເຂົ້າໄປ ປູສາດປູຫຍັງ ອຸກະທຶກ. ສູດມຸງຄຸນມື້ແລງມາ ມື້ເຊົ້າກໍຕັກບາດລຽບຮ້ອຍ. ອາດຕະມາກໍຟັງລະຫັດຢູ່ວ່າຊິເປັນແນວໃດ ກໍຢູ່ດີມີແຮງຢູ່ເດ້. ຮັ່ງມີເປັນດີຢູ່ເຈົ້າຂອງເຮືອນກໍໄດ້ ບໍ່ໄດ້ຂຶ້ນເຮືອນໃໝ່ ບໍ່ໄດ້ເອົາບຸນຊ້ຳ ແລ້ວເລີຍຖ້າປານນີ້. ຕັ້ງແຈກພ້ອມ ຂຶ້ນເຮືອນໃໝ່ນຳ. ເຂົາເຈົ້າເຄີຍມາຖາມອາດຕະມາ ຂຶ້ນເຮືອນໃໝ່ ອັນເອົາມື້ໃດດີຍາທ່ານ? ຍາທ່ານຖາມວ່າ ແລ້ວລະບໍ່ເຮືອນນະ? ແລ້ວແລ້ວ. ຄັນໄດມີລະບໍ່? ມີ ຂຶ້ນໂລດ. ຄັນຂຶ້ນເຮືອນໃໝ່ ຫຼືວ່າ ອັນນ່າ ເພິ່ນວ່າເອີ້ນປັກກົກແຮກ ເສົາແຮກ ມີແຕ່ເສົາດຽວເທີເລີ ຢູ່ໄດ້ບໍ່? ເຖິງຊິເອົາຂວັນ ເອົາແຮກ ເອົາຫຍັງ ເອົາອັກ ເອົາອ້ອຍ ເອົາປີສັງ ເອົາກ້ວຍ ອ້ອຍ ສ້ອຍ ປີໄປມັດ ເອົາໄຊໄປແຂວນ ມັນກະບໍ່ຄູນ ເພາະມັນຢູ່ບໍ່ໄດ້ ມີແຕ່ເສົາດຽວ ມັນບໍ່ແລ້ວ. ອັນນີ້ເຮືອນແລ້ວແລ້ວ ບໍ່ຊິໄປຢູ່ປະໃຫ້ມັນເສົ້າມັນໝອງໄປສັງ ຂຶ້ນໂລດແລ້ວ. ຄັນໄດກໍມີ ບ່ອນນອນກໍມີ ໄຟກໍມີເບິດແລ້ວ ຊິໄປຫາມື້ຫາຍາມໄປສັງ ມັນແລ້ວໝົດແລ້ວ ຂຶ້ນໂລດ. ຄັນບໍ່ມີຄັນໄດຢ້ານຕົກ ຢ່າຊິໄປຂຶ້ນໄດ໋ນະ ປີນກົກເສົາຂຶ້ນເສົາຫັ້ນນະ. ລຶກດີ ມຸງຄຸນດີ ສະຫວ່າງດີ ຢູ່ອັນນ່າ ມຸງຄຸນດີ ຢູ່ທີ່ການທຳດີ ບໍ່ໄດ້ຢູ່ທີ່ມື້ທີ່ວັນ. ມື້ວັນມັນກໍໄປຕາມການຕາມເວລາ ຕາເວັນຂຶ້ນແລ້ວມັນກໍຕົກ. ເຈົ້າບໍ່ສູດບໍ່ສ້ອຍ ເຈົ້າບໍ່ໄປບວງສວງ ມັນກໍຂຶ້ນຂອງມັນແລ້ວມັນກໍຕົກ. ເຫັນບໍ່ ງານສົບ ຄັນບໍ່ງານຢ້ານມັນບໍ່ແຈ້ງບໍ່ຮຸ່ງ ບໍ່ແຈ້ງແນວໃດ ໄຟຟ້າໄຕ້ທົ່ວເບິດທີບ. ບັດຍາມຕາເວັນຂຶ້ນມັນບໍ່ເຄີຍຕົວະ ຮອດຍາມມັນແຈ້ງໂລດ. ບໍ່ແມ່ນເຈົ້າບໍ່ແຈ້ງແລ້ວມັນຊິບໍ່ ເຈົ້າບໍ່ງັນແລ້ວມັນຊິບໍ່ແຈ້ງ. ຍາມນອນກໍເມືອ. ຍາທ່ານເຄີຍຈັດນີ້ ມາລ້າງແມ່ເຖົ້າຕາຍ ໄລ່ເມືອເລີຍ ພວກກິນເຫຼົ້າພວກງັນນະ. ເດິກໆມານ້ອງສາວມາຂໍເງິນ ຂໍໄປເຮັດຫຍັງ? ລາວເອົາເງິນມາໃຫ້ອາດຕະມາເລີຍ ແມ່ເຖົ້ານະ. ລາວບໍ່ໃຫ້ລູກຫຼານໃນເຮືອນ ຢ້ານມັນເອົາໄປຊື້ກິນເບິດ ລາວວ່າ ຢ້ານບໍ່ໄດ້ປົງສົບແມ່ເຖົ້າ ລາວວ່າ. ເອົາມາໃຫ້ຍາທ່ານຢູ່ວັດ ຫຼານລາວ. ຕົວເອງກຳເງິນເບິດນະ ກອງບຸນກອງທານ ມົນພະສູດ ແຕ່ງຫວ່າງແຕ່ງຄາຍໃຫ້ ບໍ່ໄດ້ໃຫ້ຂາດເຂີນ. ແຂກຄົນມາລ້ຽງເຂົ້າລ້ຽງນ້ຳ ພໍຢູ່ພໍກິນ ແຕ່ບໍ່ລ້ຽງເຫຼົ້າ ບໍ່ໃຫ້ຂອງແກ້ມ. ເດິກໆມາເພິ່ນມາຂໍເງິນ ຂໍໄປຫຍັງ? ຊື້ຂອງແກ້ມໃຫ້ເຂົາ. ແກ້ມຫຍັງ? ແກ້ມເຫຼົ້າ. ໂອ້ຍ ບໍ່ໄດ້ ບໍ່ໄດ້ ມີຢູ່ບໍ່ຊັ້ນ? ມັນໄປລັກຫຼິ້ນຢູ່ແຈ ເຂົາຊິງັນ ແລະຈັກຄົນງັນ ສີ່ຫ້າຄົນ. 10 ໂມງກາງຄືນ ຍາທ່ານຍ່າງອອກໄປ ເອົ້າ ກັບຊະເດີ ຂອບໃຈຫຼາຍໆ. ເອົາລະ ສົມມາພາຄວນແຫຼະ ງານຊ່ຳນີ້ກໍພໍ ບໍ່ຕ້ອງສອດແຈ້ງ ບໍ່ມີເຫຼົ້າມີເບຍ ບໍ່ໃຫ້ກິນເດີ ຂອບໃຈ. ເອົາ ເຊີນພັກຜ່ອນໄດ້ລະ ໄພ້ກໍບໍ່ໃຫ້ຫຼິ້ນເດ້ ປະກາດຕະຫຼອດ ບໍ່ໃຫ້ຫຼິ້ນໄພ້ ໃຜມາກໍຢ່າ ບໍ່ມີເຫຼົ້າໃຫ້ກິນ ແຕ່ມີເຂົ້າໃຫ້ກິນ ແຕ່ບໍ່ມີເຫຼົ້າໃຫ້ກິນ ໃຫ້ກິນເຂົ້າໃຫ້ກິນ ຮອດຍາມຄ່ຳເຂົ້າຄ່ຳ ເຂົ້າປຸ້ນເຂົ້າປຽກໃຫ້ກິນ ແຕ່ບໍ່ໃຫ້ກິນເຫຼົ້າ ບໍ່ໃຫ້ຫຼິ້ນການພະນັນ ຫຼິ້ນໄພ້ ບໍ່ໃຫ້ຫຼິ້ນ. ຍາມສູດມາຕິກາ ແມ່ອອກກໍມາເຕັມເຮືອນຄືເກົ່າ. ຍາມມື້ປົງສົບ ຄົນມາຈົນບໍ່ມີບ່ອນຢູ່ໃນເຮືອນ ໄດ້ຢືນຢູ່ນອກ ແລະ ຊອມເບິ່ງສີ່ຫ້າຄົນ ອັນມັນມາງານນະ ບໍ່ເຫັນຈັກຄົນ. ບໍ່ມີພີ່ນ້ອງຂີ້ເຫຼົ້າກໍບໍ່ເອົາ ບໍ່ມາກໍຢ່າ ບ້ານເມືອງມາຄືເກົ່າ. ມື້ຕັ້ງແຈກກໍມາຕັ້ງແຈກ ກໍຍາດໂຍມກໍມາແຕ່ງມາແປງ ບ້ານພີ່ນ້ອງເຮືອນໃກ້ເຮືອນຄຽງກໍມາຄືເກົ່າ. ຕັກບາດຢາດນ້ຳມື້ສຸດທ້າຍກໍເຕັມບ້ານເຕັມເຮືອນຄືເກົ່າ. ພວກຂີ້ເຫຼົ້າບໍ່ມາຈັກຄົນ ພວກສ່ຽວບໍ່ໄດ້ແຫກນະ ບໍ່ງັນກໍໄດ້ ຊິງັນເຮັດຫຍັງ? ຮອດຍາມນອນກໍນອນ ຍາຄູກໍນອນ ຮອດຍາມນອນ ບໍ່ມີໃຜມາລັກສົບ ຢາກຫຼົບ ຢາກລັກກໍເອົາໄປ ຊິໃຫ້ຟຣີໂລດ ຊິເອົາໄປໄວ້ເຮືອນກໍເອົາ ຢາກໄດ້ໂລງກໍຊິໃຫ້ ຊິໄປງັນເປັນຫຍັງ? ຢ້ານໃຜມາລັກອີ່ຫຍັງ? ບໍ່ຈຳເປັນ ຮອດຍາມນອນກໍນອນ ເມື່ອ ຄັນບໍ່ທັນໄດ້ປົງ ບໍ່ມີແນວເຮັດ ກໍໄປເຮັດວຽກເຮັດງານ ເຮັດໄຮ່ເຮັດນາ. ຄັນມັນເບິດແນວເຮັດແລ້ວ ຊິເຮັດຊ່ວຍບ້ານຊ່ວຍເຮືອນນະ ກໍໄປຫາຢູ່ຫາກິນ. ຍາມມີບຸນຈະມານົບມາໄຫວ້ນຳເພິ່ນ ບໍ່ແມ່ນມາກິນເຫຼົ້າມາຫຼິ້ນໄພ້ ມັນຊິໄດ້ບຸນພີສັງຫັ້ນນະ ມີແຕ່ໄດ້ບາບຫັ້ນແຫຼະ. ມາເອົາງານສົບ ບໍ່ໄດ້ບຸນນຳສົບ ມີແຕ່ມາກິນເຫຼົ້າ ມີແຕ່ມາຫຼິ້ນໄພ້ ຊິໄດ້ພີສັງຫັ້ນນະ? ນົບກໍບໍ່ນົບ ໄຫວ້ກໍບໍ່ໄຫວ້ ພະສູດກໍບໍ່ນົບ. ອັນນີ້ນັ້ນ ເຂົ້າໃຈຜິດເດີ ພໍ່ອອກແມ່ອອກ ເວລາເພິ່ນສູດມາຕິການະ ໄປຄິດວ່າສູດໃຫ້ຄົນຕາຍຟັງ ອັນນີ້ເຂົ້າໃຈຜິດທີ່ສຸດ. ຜູ້ໃດເວົ້າກໍໃຫ້ເລີກ ຜູ້ໃດຊວນໝູ່ເຮັດ ອັນນັ້ນບາບ. ພະສູດນັ່ງນົບຄັກແນ່ ເພິ່ນພັດນັ່ງປິ່ນຫຼັງໃສ່ລົມກັນ ເວົ້າວ່າສູດໃຫ້ຄົນຕາຍຟັງ. ໂອ້ ອັນນີ້ຈັ່ງແມ່ນຄົນໂງ່ຊະໃດມັນມາພາເວົ້າ ເຖົ້າທິດເຖົ້າຈານໃດພາເວົ້າ ອັນນີ້ບໍ່ແມ່ນເດີ. ນົບ ເຖິງບໍ່ເຂົ້າໃຈກໍຟັງດ້ວຍຄວາມເຄົາລົບ. ເພິ່ນເວົ້າສູດເປັນບາລີ ເພິ່ນເທດເປັນພາສາບາລີ ເຮົາກໍຟັງດ້ວຍຄວາມເຄົາລົບ ກໍໄດ້ບຸນ. ອັນນີ້ບໍ່ເຄົາລົບ ນັ່ງຢູ່ຫາກບໍ່ຟັງ ລົມກັນ ນັ່ງປິ່ນຫຼັງໃສ່. ຂີ້ຮ້າຍກໍຫັ້ນ ຄືອອກມາຫຼິ້ນເບ້ຍເຈຍໄພ້ ກິນເຫຼົ້າກິນເບຍ ໂອ້ຍ ແລ້ວຊາດ ບໍ່ໄດ້ບຸນຫຍັງເລີຍ ຊຸມນັ້ນນະ ໄດ້ແຕ່ມາງັນ ມາເປືອງອີກຕ່າງຫາກ. ຂ້າງົວເປັນໂຕກໍບໍ່ພໍນະ ມາຫຸ້ມກິນນຳຄົນຕາຍ. ມັນບໍ່ແມ່ນເຮືອນດີແລ້ວ ມັນຊິເປັນເຮືອນຂວງແລ້ວຕໍ່ໄປນະຫັ້ນນະ. ເຮືອນດີມັນຕ້ອງມາສະແດງຄວາມດີຕໍ່ກັນ ມາຊ່ວຍເຫຼືອກັນ ມີເຂົ້າເນັດຫັກຜັກເສັ້ນໜຶ່ງ ເຂົ້າສານອາຫານແຫ້ງ ມາໂມມາທານ ມາສົດມາຊ່ວຍກັນ ມັນຈັ່ງແມ່ນ ບໍ່ແມ່ນມາຫຸ້ມກິນ. ມັນຊິດີແນວໃດອັນນັ້ນ? ທຸກຢູ່ແລ້ວ ບັດມາແຮ່ງຊ້ຳ. ບາງຄົນປິ່ນປົວຈັກເທົ່າໃດເດືອນເປັນປີ ຫຼາຍປີກໍບໍ່ເຊົາ ເງິນຄຳກຳແກ້ວຂົນໃສ່ລາວ ພັດຕາຍຊ້ຳ. ຕາຍແລ້ວພີ່ນ້ອງມາຫຸ້ມກິນ ຄວາຍໂຕດຽວໃນຄອກ ງົວໂຕດຽວຂ້າໃສ່ຊ້ຳ ເປັນໜີ້ເປັນສິນ. ມັນຊິມາເຮືອນດີແນວໃດອັນນະ? ເລີກແນວນັ້ນເດີ ປະເພນີອັນບໍ່ເປັນຕາເອົາ ຢ່າເອົາສະຖານທີ່ນັ້ນເປັນບ່ອນມົ້ວສຸມການພະນັນ ຫຼິ້ນເອົາເບ້ຍເຈຍໄພ້ ຢ່າເອົາເຮືອນດີນະເປັນບ່ອນກິນເຫຼົ້າເມົາຢາ. ໃຫ້ມັນສົມຊື່ນີ້ແໝ ເຮືອນດີກໍຍັງວ່າ ມັນບໍ່ດີແລ້ວຄູ່ມື້ນີ້ນະ ມັນສິ້ນມັນເປືອງຫຼາຍ ເປືອງນຳຫຼິ້ນນຳກິນ ບໍ່ແມ່ນເປືອງນຳເຮັດບຸນ.